ນ້າບ່າວຮ້າຍ ນ້າບ່າວຮ້າຍແລ້ວກໍເລີຍໄປຢູ່ນຳພໍ່ ໂອ້ຍ ບໍ່ຢາກເຫັນສະພາບຕອນ ໂອ້ຍ ລາວນັ້ນ ໂອ້ ເຂົາວ່າ ຕອນພໍ່ລາວເມົາມານີ້ ຈັກລາວຊິເຮັດຈັ່ງໃດແດ່ ຈັກ ຢ້ານມັນຕັດຄໍຫັ້ນ ຂ້ອຍກະເບິ່ງລາວຢູ່ພຸ້ນ ຖ່າຍຄລິບ ໃສ່ພີ່ນ້ອງ ທ້າວ ທ້າວເບິ່ງ ກິນເບິ່ງ ກິນເບິ່ງ ໂອ້ ເບິ່ງ ເອົາວ່າ ບໍ່ໄດ້ຊັອກໂກແລັດ ແລະ ນຸ້ມ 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 ກິນເບິ່ງ ສາມິງ ສາມິງຕ້ອງເວົ້າແຮງໆ ມັນຈັ່ງຢາດ ເອົາແລ້ວ ໄຫ້ແລ້ວບັດນີ້ ກອດວ່າ ບໍ່ໄດ້ກະແອວ ລູກຊາຍຫຼ້າເພິ່ນນີ້ ບໍ່ທັນໃຈກະແອວ ບໍ່ຄືບ່າວຂາວ ບໍ່ມີແອວນະລຸ້ນນີ້ ຫຍ້ຳເດີ ສາມິງ ຫຍ້ຳ ຢ່າກືນໄດ້ ມັນຄາຄໍເດ້ ຢ່າເອົາ ສັນຊາຍເຮົາ ເຈົ້າໄປປະຊຸມເມື່ອກີ້ນີ້ ເຂົາວ່າເລື່ອງຫຍັງ ເອີຍພອນ ສາວພອນ ເລື່ອງວ່າ ຈື່ຢູ່ບໍ່? ທາງອັນນັ້ນ ໄປໂຮງໝໍສະຫວັນ ໄປໂຮງໝໍສະຫວັນ ບໍ່ແມ່ນເລື່ອງເຈັບເລື່ອງໄຂ້ນີ້ບໍ່? ເລື່ອງເຈັບເລື່ອງໄຂ້ ເຈົ້າຄືບໍ່ບອກແດ່ນ້ອງລອຍ? ຂ້ອຍບອກແລ້ວ ເຮີ້ຍ ບໍ່ແມ່ນຂ້ອຍບອກບໍ່? ຂ້ອຍນີ້ບອກ ເຂົາເຈົ້າຖາມຂ້ອຍ ເຈົ້າກໍບອກ ບ້ານເຈົ້າຄາຕິ ໂຢ ບ້ານຂ້ອຍ ແຕ່ວ່າກໍເປັນນ້ອງເຈົ້າໄດ໋ຊັ້ນ ເພາະວ່ານາງລອຍ ບ້ານຂ້ອຍຢູ່ ແຕ່ມັນບໍ່ໄດ້ເປັນພີ່ນ້ອງກັນເນາະ ບໍ່ກໍພີ່ນ້ອງກັນນະ ເຈົ້າຢູ່ພຸ້ນ ຂ້ອຍບອກຢູ່ ຂ້ອຍບອກ ລູກອ້າຍເກິ່ງ ລູກນາງນົມ ຊື່ບຸນມີ ຍັງໄຂ້ຢູ່ ໄຂ້ອອກຕຸ່ມແດງ ລາວວ່າ ໝໍວ່າຖ້າແຮງຫັ້ນໄປໂຮງໝໍ ສະຫວັນ ກຽງກອກ ຖ້າທຳມະດາຫັ້ນໄປສັກຢາ ລາວກໍໄປສັກແລ້ວ ລາວໄປຫາ ຮະ ລອຍນະດີແລ້ວ ບຸນມີ ບຸນເພັງກໍດີແລ້ວ ບໍ່ໄປເຮັດອອນແມ່ລາວ ຕາຍໄກລາວປະຈຸມ ບໍ່ລືມເລີຍ ລາວກໍມາແຕ່ນ້ອງເບັດ ຝົນບໍ່? ຝົນກິນບໍ່ ຫຼືກິນເປັນເມັດ? ກິນເປັນຫວັດເປັນໄອ ບໍ່ຫອມຢາຫັ້ນ ຫອມ ບໍ່ຫຼາຍໆ ຫອມກໍຄືເກົ່າແລ້ວ ເຂົາດີເດ້ ເຂົາໄປສັກຢາ ໄຂ້ແດງອອກຕຸ່ມ ອອກຕຸ່ມປຶບ ແລ້ວກໍດີເລີຍບາດ ດີ ໂອ້ຍ ເລາະໄດ້ແລ້ວບຸນເພັງ ຕອນເພິ່ນເປັນໄຂ້ນະ ໂອ້ຍ ຈ່ອຍກໍຈ່ອຍ ຊິເວົ້ານຳກໍຮອດຊິບໍ່ເວົ້ານຳແລ້ວ ລາວເມື່ອຍແຮງກັບລອຍ ຖ້າເບິ່ງຄັນເຂົ້າພະຍາດນະ ເຂົ້າຊຸມເຈົ້ານີ້ ຕິດເບິດເລີຍເຮືອນນີ້ ໂອ້ຍ ເຈົ້າຄືເວົ້ານັ້ນ ຂ້ອຍແຮ່ງຢ້ານ ແຮ່ງຢ້ານບໍ່? ເອົ້າ ເວົ້າກັນໄວ້ແຫຼະ ເວົ້າແນວນັ້ນເລີຍເຈົ້າຫັ້ນ ມັນບໍ່ກ່ຽວກັບເວົ້າດອກ ມັນກ່ຽວກັບເຮົາ ເປັນຂ້ອຍຢ້ານ ມັນກ່ຽວກັບເຮົາໄປຫາໝ່ອງອື່ນ ໄປຕິດໝ່ອງອື່ນມາ ເຈົ້າຢ່າ ເຈັບອັນນັ້ນຂ້ອຍຍັງຂ້ອຍຫາຍ ເຈົ້າຢ່າໄປໃກ້ນ້ອງລອຍກ່ອນ ຊ່ວງນີ້ລາວຍັງເປັນພະຍາດນີ້ຢູ່ ກັບຄອບຄົວລາວ ຢ້ານມັນຢູ່ແຖວເສື້ອຜ້າລາວເດ້ ຂະໜາດຂ້ອຍໄປຖ່າຍລາວຄູ່ມື້ ຂ້ອຍເກືອບເປັນມື້ນັ້ນນະ ຂ້ອຍປວດກວ່າຕົນກວ່າໂຕ ຂ້ອຍຈະໄດ້ໄປກິນຢາ ເຫັນບໍ່ ຂະໜາດຂ້ອຍໄປໃກ້ຊື່ໆເດ້ນີ້ ຍັງບໍ່ໄດ້ຈັບ ບໍ່ໄດ້ອັນນີ້ ຄັນເດັກນ້ອຍຄືແບບນີ້ຫັ້ນ ຄັນໄປໃກ້ມັນນີ້ຕິດໂລດນີ້ ຂ້ອຍວ່າຊິໄປເອົາກະບອງ ແລ້ວຂ້ອຍວ່າ ປະໄວ້ກ່ອນ ຢ່າຟ້າວເອົາ ຈົນບຸນມີດີຄັກພຸ້ນ ພະຍາດນີ້ໝໍບອກເດ້ວ່າມັນຊິຕິດຕາມເສື້ອຜ້າອາພອນ ນ້ຳລາຍ ຍາມເຮົາໄອບໍ່ ໂອ້ຍ ເຈົ້າໄດ້ ລາວໄດ້ສັກເຮົາວ່າ ເອົາບັດລູກລາວຫັ້ນເດ້ ຄັນຄືກະແປງນີ້ ພະຍາດນີ້ເປັນຕາຢ້ານຢູ່ກະແປງ ແຊບບໍ່? ບໍ່ໄດ້ໄປຫາຂີ້ຕົກອີກບໍ່ບາດນີ້? ບໍ່ໄຫວແລ້ວ ບໍ່ໄຫວ ລູກໄປ ເມືອຢູ່ນຳພໍ່ລາວແລ້ວ ບໍ່ນ້ອງເອີຍ ຜູ້ໃດ? ບັກນ້ອຍ ໃຜ? ກະປ໋ອງນະ ເອົາ ລາວເມືອຫາພໍ່ລາວແຫຼະ. ເມືອຫາສອງສາມມື້ ສີ່ມື້ນີ້ ຫ້າມື້ອື່ນ. ອ້າວ ລາວບໍ່ໄດ້ບອກເຈົ້າບໍ່? ບໍ່ໄດ້ບອກ ຂ້ອຍໄປຫາຂີ້ຕົມ ໄປຮູ້ຈັກ. ເຈົ້າຖາມມື້ນັ້ນ ໄປໃສລູກເຈົ້າ? ຕັ້ງແຕ່ຂ້ອຍຖາມມື້ນັ້ນນະບໍ່? ມາຮູ້ທີຫຼັງວ່າລູກເຈົ້າຂອງເມືອຫາ ມາຢູ່ນຳພໍ່. ເຈົ້າຄິດຮອດລາວບໍ່? ຄິດຮອດລາວລູກ. ຍາມຢູ່ຄືຢາກຕີແຕ່ລູກຈັ່ງຊັ້ນ. ຢາກຕີແລ້ວຂ້ອຍຫາຍຫາຕິ. ຈັກວ່າຮ້າຍເຂົາຫຼາຍບໍ່ຈັກ. ບໍ່ຈັກ ຢູ່ນຳລູກ ໄປມາລູກໃຫ້ກິນເຂົ້າ ເຊື່ອງໜ່ວຍເຂົ້າ. ນີ້ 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 ມັນບອກເມືອວ່າຂີ້ຄ້ານ ຂີ້ຄ້ານກໍລ້ານຕໍ່ ບອກເອົາລະກວ່າ ໄປເຮັດໄປສ້າງລູກຂ້ອຍ. ຂ້ອຍຢາກຫາຍ ຂ້ອຍຢາກຫາຍ ອາຍຂ້ອຍຫັ້ນ. ໃຫ້ມັນເມືອຢູ່ພຸ້ນ ເມືອຢູ່ພຸ້ນ ຈຸມັນຕ້ອງເຮັດລູກຂ້ອຍ ມັນຕ້ອງເປັນບ້າ ມັນເຮັດຕີລູກຂ້ອຍ. ຢ້ານເດ້ ຢ້ານແບບວ່າລາວເມົາຂຶ້ນມາແລ້ວລາວອາລະວາດເນາະ. ມັນຈະຕະນະກະ ໃຫ້ນ້ອງແດ່ ໃຫ້ນ້ອງແດ່. ກໍບອກໃຫ້ຈາຕິ. ຄືຢ່າງນີ້ແຫຼະ ນີ້ນ້ອຍນີ້ ຍັງເຫຼືອສາມຄົນບັດນີ້. ໂອ້ຍ ລ້ຽງລູກກໍພໍແຮງບໍ່ນ້ອງເອີຍ ຈະຫຍັງນີ້ພໍແຮງ ຫາເຂົ້າໃຫ້ມັນກິນຫັ້ນ ຂອງອາຫານກໍວ່າທຳມະດາ ເນາະ. ຈົນເມື່ອຍ ຈະວ່າກັນທີ່ເວົ້ານະ ລ້ຽງໃຫຍ່ເປັນປາກນະ ມັນທຳມະດາ. ຢາກອະໄລ ຂະໜົມ ຢາກອະໄລ ໄດ້ຊອບແລ້ວລ້ຽງ ນະ ເດັກບັກບີ ໃຫຍ່ທຳມະເຂົ້າພໍແຮງ. ແນວມັນແຫຼະ ໃຫຍ່ຂຶ້ນມາແລ້ວ ຊຸມເຈົ້າກໍບໍ່ຟັງຮອດພໍ່ຮອດແມ່ເນາະ ຄືກະປ໋ອງນັ້ນແຫຼະ. ນ້າບ່າວ ເຂົາເອີ້ນວ່ານ້າບ່າວເດ້ເນາະ ນ້າບ່າວບໍ່? ແມ່ນເລີຍເນາະ ນ້າບ່າວຮ້າຍ. ນ້າບ່າວຮ້າຍແລ້ວກໍເລີຍໄປຢູ່ນຳພໍ່. ໂອ້ຍ ບໍ່ຢາກເຫັນສະພາບຕອນ ໂອ້ຍ ລາວນັ້ນ ໂອ້ ເຂົາວ່າ ຕອນພໍ່ລາວເມົາມານີ້ ຈັກລາວຊິເຮັດຈັ່ງໃດແດ່. ຈັກ ຢ້ານມັນຕັດຄໍຫັ້ນ ຂ້ອຍກະ ລາວຢູ່ພຸ້ນຖ່າຍຄລິບ ເຂົາວ່າເພິ່ນຊິໄປ ຂ້ອຍວ່າແນວນັ້ນ ຂ້ອຍວ່າໃຫ້ເມືອ ບອກນ້ອຍ ໃຫ້ຢູ່ນີ້ເລີຍ. ຢູ່ເມືອຫາພໍ່ລາວ ຢູ່ແຕ່ບັກຊອງຢູ່ພຸ້ນປະ ອັນນີ້ປະໄປສາມຄົນ ຜູ້ນ້ອຍ ບັກແປງ ເອົານ້ອງກັບບັກແປງກ່ຽວເຂົ້າຈັກໜ້ອຍໃຫ້ຂະໜາດເອີຍ ເອົາລູກ ຈະຕວດ ຕວດ ຕວດ ເວີຍ ເດີປ້າອ້າຍໄປເດີ ເດີປ້າອ້າຍໄປເດີ. ເປັນຫຍັງເດ້ນີ້ ຄືຊິຖອດແລ້ວ ຄັນບໍ່? ຄັນຕະໂລນບໍ່? ນີ້ເດີ ເປັນໄງຫຼານນີ້ເດີ. ຂ້ອຍບໍ່ໄດ້ຫາ ບໍ່ໄດ້ກິນເຂົ້າ ໄປຫາ. ເຈົ້າບໍ່ໄດ້ກິນເຂົ້າ ເຈົ້າຢາກຮ້າຍເດ້ເນາະ. ກະປ໋ອງໄປຢູ່ນຳພໍ່ ຍັງເຫຼືອສາມຄົນ ກະແປງ ໄອ້ຂາວ ສະເໝງ. ເມືອນີ້ແຮ່ງຍັງເຫຼືອສອງຄົນ ກໍບັກຂາວ ບັກແປງເອົານ້ອງ ມັນມີຜູ້ເຮັດວຽກເນາະ ມີຜູ້ເຮັດວຽກໃຄແດ່ ມັນເປັນດຳນາໃນເລື່ອງຂອງນ້ອງຫັ້ນ ແລ້ວກໍໃຫ້ເມືອ ມັນເປັນດຳນາ. ຖືວ່າເປັນຂ່າວຮ້າຍ ບໍ່ໄດ້ຢ້ານຫຍັງດອກ ຢ້ານຍາມພໍ່ເພິ່ນເມີຂຶ້ນມາ. ໄຖນາໃສ່ນ້າບ່າວນີ້ມັນເປັນເຮົາ ໃຫ້ມີລົດໄຖ. ໄຖແດ່ນີ້ ໃຜຊິໄປເຮັດ ເອົາສຸກເສົາແລ້ວມັນຊິເປັນໄຖບໍ່ໃຫຍ່ຊື່ໆ. ໄອ້ແດງນີ້ໄຖບໍ່ເປັນ ບໍ່ເປັນ ລູກກໍມີລົດໄຖບໍ່ເປັນ. ໂອ້ ໄຖແດ່. ເຈົ້າກ້າໄປນຳບໍ່ບາດນີ້? ບໍ່ກ້າເດ້ເນາະ. ໂອ້ຍ ບໍ່ໄດ້ໄປແລ້ວ. ຄັນໄປນຳກໍຫ້ວຍ ອ້າຍນັ້ນລາວຈັບເຈົ້າໄວ້ ເອົາອີກແລ້ວ. ເຂົາວ່າຊິໄປ ອັນນັ້ນ ຊິໄປຂໍເຂົາຢູ່ບ້ານນັ້ນ ຊິໄປຈັບຂຽດ ໝົດເຂົ້າແລ້ວ ເຂົ້າຍັງປິດໜຶ່ງ ເຂົ້າຍັງເຫຼືອປິດໜຶ່ງ. ໂດຍ ຍັງພໍກິນ ເພື່ອຊິຮອດເດືອນ 11 12 ພຸ້ນເນາະ. ໂອ້ຍ ໄປຮອດນ້ຳນາແຊງ ໝົດເຂົ້າແລ້ວ ຂໍໃຫ້ຢູ່ມ່ວນ ຊິໄປຫາຂຽດ ອື່ນໄປຂໍເຂົ້າອີກ. ນີ້ແຫຼະ ຈະວ່າທຳມະດາ ຫາເຂົ້າຫັ້ນ ຄືຍັງຊິໃຫຍ່ລູກຫັ້ນ ໂອ້ຍ ເຂົ້າຈະກຸບຄັດ ມີຜູ້ລ້ຽງ. ຕອນລຳໄຫຼ ຊະເໜືອເດີ ອີກນິດດອກ. ເຂົ້ານາແຊງມັນຊິສຸກແລ້ວເນາະ. ເຈົ້ານາແຊງແຕກເທເລີຍ. ເອົາ ພໍ່ແມ່ພີ່ນ້ອງ ປິດຄລິບພຽງເທົ່ານີ້ກ່ອນ. ສະໝິງແອວໂພດ ແອວນຳອ້າຍ ຕະລຸ ຕະລຸ ຖືວ່າເປັນຂ່າວຮ້າຍ ພໍ່ແມ່ພີ່ນ້ອງ ອ້າຍປອງກັບໄປຢູ່ບ້ານພໍ່ແລ້ວ. ລ້ຽງລູກຜູ້ດຽວນີ້ ໂອ້ຍ ໂອ້ຍ ຂ້ອຍນະ ບໍ່ມີຜູ້ໃດໃສ່ວຽກແລ້ວ ບໍ່ໄດ້ກ່ຽວເຂົ້າດຳນາ ປົກກະຕິທ້າວປອງແລະຊ່ອຍພໍ່ແມ່. ເຈົ້າກໍວ່າ ໂອ້ຍ ລອກກາລອກໄປສັ່ງລູກຂ້ອຍ ໂອ້ຍ ຂະໜາດ ເຮັດງານເປັນ. ໂອ້ຍ ເພຍອັນນີ້ປະຈັກໄປສັ່ງອະຄື. ອ້າຍເກີກກໍທຳມະດາແຫຼະ ບ່າວແດງ ບ່າວດາງ ຈະວ່າເປັນດຳນາແຮງບໍ່ເປັນ. ບ່າວແດງກໍບໍ່ຄ່ອຍເປັນປານໃດ ກິນຂີ້ເຂົ້າຊື່ໆ. ໂອ້ຍ ເປັນນຳຜູ້ສອນນີ້ແຫຼະ ມີຜູ້ໃດສອນແຕ່ນ້ອຍລາວແຫຼະ ກໍບັນຫາ. ຈັກວ່າຕອນນ້ອຍເຈົ້າບໍ່ໄດ້ພາລາວໄປເຮັດບໍ່ຈັກ? ໂອ້ຍ ຂ້ອຍແຮ່ງເອົາຜົວແຕ່ອາຍຸ 15 ປີ ຈະເບິ່ງລູກຂ້ອຍຈົນໃຫຍ່. ແຕ່ວ່າຊິເອົາດຽວນີ້ມັນໃຫຍ່ບໍ່ ມັນໃຫຍ່ ບໍ່ໄດ້ໃຫຍ່. ເອົາຜົວແຕ່ນ້ອຍ ແຕ່ອາຍຸ 15 ປີ. ກໍເລີຍບໍ່ມີເວລາສອນນ້ອງສອນນີ້ເນາະ. ແຕ່ຍັງແມ່ຂ້ອຍເອົາຜົວ ໂອ້ ຕັ້ງແຕ່ພໍ່ແມ່ຍັງຢູ່ພຸ້ນເນາະ. ສ່ຳນັ້ນອາຍຸ 15 ຈະເວົ້າ ຕິດວ່າມາໃຫຍ່ລູກ ເຕະຕາຍ ໃຫ້ໝູຕາຍບອກໆເລີຍລູກຂ້ອຍ. ກະປ໋ອງນີ້ເທົ່າໃດວະ ອາຍຸຈັກປີແລ້ວນີ້? ຮອດບໍ່ 13 13 ແລ້ວເນາະ. ກະແປງ 12. ກະປ໋ອງ ແລະຫຍັງເກາະ ກະປ໋ອງ ບັກນ້ອຍ. ບັກນ້ອຍ ຂ້ອຍເອີ້ນບັກປ໋ອງ. ເຂົາເອີ້ນບັກປ໋ອງ ຂ້ອຍເອີ້ນບັກນ້ອຍເດີ ລູກຂ້ອຍເດີ. ໃຫຍ່ແລ້ວຍັງເອີ້ນບັກນ້ອຍຢູ່. ອັນນີ້ກໍແອວໂພດ ໄປກ່ອນ ໄປເນາະ. ມັນໄປເລື້ອຍໆ.